5 ກຸມພາ, ລາວ-ຈີນສຳເລັດການເຊື່ອມຕໍ່ສາຍສົ່ງໄຟຟ້າ 500 ກິໂລໂວນສອງປະເທດ. ໂຄງການເຊື່ອມຕໍ່ສາຍສົ່ງໄຟຟ້າ 500 ກິໂລໂວນລາວ-ຈີນ ທາງເບື້ອງ ສປປ ລາວ ແລະ ສປ ຈີນ ໄດ້ເຊື່ອມຕໍ່ກັນຢ່າງສົມບູນແລ້ວ ໃນວັນທີ 5 ກຸມພາ 2026 ນີ້, ເຊິ່ງເປັນຂີດໝາຍເຖິງໂຄງການວິສະວະກຳສຳຄັນ ທີ່ໄດ້ລວມເຂົ້າໃນແຜນແມ່ບົດ ວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ. ໂຄງການນີ້ຈະເລີ່ມການຜະລິດຢ່າງເຕັມທີ່ໃນເດືອນເມສາທີ່ຈະມາເຖິງນີ້. ອີງຕາມຂ່າວສານປະເທດລາວລາຍງານວ່າ, ໂຄງການດັ່ງກ່າວເຊື່ອມຕໍ່ສະຖານີໄຟຟ້າ 500 ກິໂລໂວນ ນາໝໍ້ 3 ຢູ່ເມືອງນາໝໍ້ ແຂວງອຸດົມໄຊ ສປປ ລາວ ແລະ ພາກເໜືອເຊື່ອມຕໍ່ກັບສະຖານີໄຟຟ້າ 500 ກິໂລໂວນ ສິບສອງພັນນາ ໃນນະຄອນຈິງຮົງ ແຂວງສິບສອງພັນນາ ແຂວງຢຸນນານ ສປ ຈີນ ແລະ ມີຄວາມຍາວທັງໝົດ 177.5 ກິໂລແມັດ. ໃນນັ້ນ, ເບື້ອງ ສປປ ລາວ ຍາວ 32.5 ກິໂລແມັດ ໄດ້ຮັບການລົງທຶນ ແລະ ກໍ່ສ້າງໂດຍບໍລິສັດສາຍສົ່ງໄຟຟ້າແຫ່ງຊາດລາວ ໄດ້ກໍ່ສ້າງຢ່າງເປັນທາງການໃນວັນທີ 26 ກຸມພາ 2025 ດ້ວຍການຮ່ວມມືຢ່າງໃກ້ຊິດຂອງທັງສອງຝ່າຍ ຈີນ ແລະ ລາວ ຊ່ວຍຊຸກຍູ້ການເຊື່ອມຕໍ່ຕະຫຼອດທາງສຳເລັດກ່ອນກຳນົດ. ພາຍຫຼັງໂຄງການດັ່ງກ່າວສຳເລັດແລ້ວ, ຈະມີຄວາມສາມາດໃນການສົ່ງໄຟຟ້າສອງທິດທາງ 1.5 ລ້ານກິໂລວັດ, ສົ່ງພະລັງງານສະອາດປະມານ 3 ຕື້ກິໂລວັດຊົ່ວໂມງຕໍ່ປີ ແລະ ຫຼຸດຜ່ອນການປ່ອຍກາບອນອອກປະມານ 2.5 ລ້ານໂຕນ, ເຊິ່ງຈະເປັນຊ່ອງທາງສີຂຽວສຳລັບການເຊື່ອມຕໍ່ພະລັງງານໄຟຟ້າ ແລະ ການບໍລິໂພກພະລັງງານສະອາດໃນພາກພື້ນແມ່ນ້ຳລ້ານຊ້າງ-ແມ່ນ້ຳຂອງ. ລະຫວ່າງການກໍ່ສ້າງ, ທີມງານໂຄງການໄດ້ຍຶດໝັ້ນຫຼັກການ ESG ຢ່າງຕໍ່ເນື່ອງ, ປັບປຸງແລວເສັ້ນທາງໃຫ້ດີທີ່ສຸດ ແລະ ນຳໃຊ້ເຕັກນິກທີ່ທັນສະໄໝທີ່ສຸດ ແລະ ການປູກພືດປ່າຮ່ວມກັນ ເພື່ອຫຼຸດຜ່ອນການຕັດໄມ້ທຳລາຍປ່າຕາມເສັ້ນທາງຫຼາຍກວ່າ 83 ສ່ວນຮ້ອຍ, ປົກປ້ອງລະບົບນິເວດປ່າໄມ້ໃນທ້ອງຖິ່ນຢ່າງມີປະສິດທິພາບ. ພ້ອມກັນນັ້ນ, ພື້ນທີ່ເກັບກູ້ລະເບີດໄດ້ຖືກຂະຫຍາຍອອກໄປເປັນ 70 ແມັດ ທັງສອງຟາກຂອງແລວເສັ້ນທາງ, ເສີມຂະຫຍາຍຄວາມປອດໄພຂອງພື້ນທີ່ອ້ອມຂ້າງ. ໂຄງການດັ່ງກ່າວຍັງເປັນປະໂຫຍດຕໍ່ຊຸມຊົນທ້ອງຖິ່ນ. ໂຮງຮຽນປະຖົມບ້ານນາໝໍ້ໃຕ້ ໄດ້ສຳເລັດ ແລະ ມອບການນຳໃຊ້ແລ້ວ. ພ້ອມນີ້ຍັງໄດ້ສຳເລັດການກໍ່ສ້າງ ແລະ ມອບຮັບຫ້ອງສະໝຸດ CSG ຈຳນວນຫ້າແຫ່ງ, ເຊິ່ງເປັນການປັບປຸງສະພາບການສຶກສາໃນໂຮງຮຽນທ້ອງຖິ່ນຂອງລາວ. ໂຄງການເຊື່ອມຕໍ່ສາຍສົ່ງໄຟຟ້າ 500 ກິໂລໂວນລາວ-ຈີນ ມີຈຸດໃຈກາງຢູ່ທີ່ສະຖານີໄຟຟ້າ 500 ກິໂລໂວນ ນາໝໍ້ 3 ຈະລວມເອົາແຫຼ່ງພະລັງງານສະອາດອ້ອມຂ້າງ ເຊັ່ນ ພະລັງງານແສງອາທິດ ແລະ ພະລັງງານນ້ຳ, ເຊິ່ງຈະຊ່ວຍເສີມຂະຫຍາຍຄວາມສາມາດໃນການສະໜອງໄຟຟ້າເຊິ່ງກັນແລະກັນ ລະຫວ່າງລາວ-ຈີນຢ່າງມີປະສິດທິພາບ ແລະ ທັງຊ່ວຍປັບປຸງປະສິດທິພາບຂອງລະບົບໄຟຟ້າພາກເໜືອຂອງລາວ, ຊຸກຍູ້ສົ່ງເສີມໂຄງການພະລັງງານ ແລະ ການພັດທະນາອຸດສາຫະກຳຂອງ ສປປ ລາວ ໄປພ້ອມໆກັນ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.